ຄ່າດອງສາວສຸກເທົ່າໃດວ່າຊັ້ນເນາະ. ຄ່າດອງເຈົ້າເທົ່າໃດ? ກໍບໍ່ແພງພີ່ນ້ອງເອີຍ. ຄ່າດອງຫາເອົາຕາມຄວາມເໝາະສົມທາງນັ້ນ ໂດຍ ທາງນີ້ກະບໍ່ໄດ້ຄິດຫຍັງຫຼາຍ ໂດຍ ເອົາຕາມແມ່ເພິ່ນໂອເຄແດ່ ກະ 25 ລ້ານ ຄ່າບາດໜຶ່ງ. 25 ລ້ານ ກໍຄືກັນບາດນີ້ເນາະ. ໂດຍ ໃຫ້ເປັນຜົວຮັ່ງເມຍມີ ພີ່ນ້ອງເອີຍເນາະ ຊ່ອຍກັນສ້າງກັນສາແຫຼະ ເຮັດໄດ້ຊັ້ນ ມີຫຍັງກໍຄອຍອົດຄອຍທົນເອົາກັນນັ້ນແຫຼະ ພີ່ນ້ອງເນາະ ເພາະວ່າມັນໄດ້ຫົວກະທົບເຂົ້າກັນແຫຼະນະ ເວົ້າແບບຄຳໂບຮານເພິ່ນ ເຄີຍແນະນຳແຕ່ກີ້ແຫຼະ ເຈີກັນເທື່ອໃດກໍເວົ້າເລື່ອງແບບ ໂອ້ ຊິມີຄູ່ຄອງຫຍັງນີ້ ໂອ້ຍ ຕ້ອງແບບ ແມ່ນ ເປັນແບບນັ້ນເປັນແບບນີ້ ມັນບໍ່ຄືຜູ້ບ່າວຜູ້ສາວເດ້ ບັດນີ້ນະ. ທ້າວ ຈັນທະວົງ ນາງ ສຸກສັນ ທີ່ເຮືອນເຈົ້າສາວ ນ້ອງເອີຍ ອ່ານຕົວລາວສ່ຳນີ້ກໍບໍ່ຢາກຖືກລະ. ວັນທີ 26 ເດືອນ 12 ປີ 2025 ເວລາ 8 ໂມງ 00 ບ້ານສົມພັດວິໄລ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງເນາະ. ທ່ານຈັນພ້ອມຄອບຄົວວ່າຊັ້ນ ແລ້ວກະທ່ານບຸນພ້ອມຄອບຄົວ. ເອົາ ພີ່ນ້ອງເອີຍ ງານດອງຈົບໄປແລ້ວເນາະ ງານແຕ່ງງານດອງຈົບໄປແລ້ວ ແຕ່ວ່າຊອງຍັງບໍ່ຈົບ ຍັງບໍ່ເບິດເດີພີ່ນ້ອງເດີເນາະ ຍັງສອງຊອງພີ່ນ້ອງເນາະ ມາສົ່ງນຳຫຼັງ. ເອື້ອຍບຸນກັບບ່າວຈັນເພິ່ນກໍ ໂອ້ຍ ຂໍໂທດຂໍອະໄພນຳເດີວ່າຊັ້ນ ມື້ນັ້ນຕິດທຸລະ ບໍ່ໄດ້ມາວ່າຊັ້ນເນາະ ກໍຄືຮູ້ກັນນັ້ນແຫຼະພີ່ນ້ອງເນາະ. ມື້ນັ້ນພໍ່ບ່າວຈັນເພິ່ນກະກຳລັງສົ່ງສະການໃໝ່ໆ ພີ່ນ້ອງເນາະ ຍັງມີວຽກມີງານຢູ່ທາງບ້ານທາງເຮືອນເຄຍກັນຢູ່. ສ່ວນອ້າຍບຸນກໍຄືກັນ ກໍເລີຍບໍ່ໄດ້ມາສົ່ງຊອງສາວສຸກເພິ່ນພີ່ນ້ອງເນາະ ຝາກນຳບ່າວຕ້ານີ້ແຫຼະ ມາໄປສົ່ງໄປໃຫ້ແດ່ເດີວ່າຊັ້ນ. ເອົາ ມື້ນີ້ກະມາທາງນີ້ພໍດີພີ່ນ້ອງເນາະ ຊິແວະເອົາຊອງບັດເຊີນເນາະ ໃຫ້ທາງສາວສຸກເພິ່ນກ່ອນພີ່ນ້ອງເອີຍ. ເອົາ ກ່ອນອື່ນກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ທາງຕ່າງປະເທດນຳເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ຊິເປັນປີໃໝ່ເດືອນໃໝ່ຫຼາຍໆບາດນີ້ເນາະ ຍັງອີກບໍ່ກີ່ຊົ່ວໂມງກະແມ່ນແລ້ວໃດ໋ນີ້. ຂໍໃຫ້ສຸຂະພາບຮ່າງກາຍແຂງແຮງ ລ່ຳລວຍເງິນທອງ ພົບເຈີແຕ່ສິ່ງດີໆ ເບິດສູ່ຜູ້ສູ່ຄົນພີ່ນ້ອງເນາະ FC ຜູ້ນັ່ງເບິ່ງນັ່ງຊົມຢູ່ທາງໃກ້ທາງໄກພີ່ນ້ອງເອີຍ ໄດ້ບຸນໄດ້ກຸສົນ ຮັ່ງມີດີໄດ້ນຳກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ເອົາເນາະ ສະບາຍດີບ່າວວຽດ. ໂດຍ ໂດຍ ໄປຊະພີ່ນ້ອງເອີຍເນາະ ດຽວຊິແວະສົ່ງຊອງບັດເຊີນເນາະ ສາວສຸກ ໃຫ້ເພິ່ນກ່ອນເນາະ ຍັງສອງຊອງພີ່ນ້ອງເອີຍ. ງານແຕ່ງເພິ່ນຈົບໄປແລ້ວເນາະ ກະເອົາ ດີມຸກດີໃຈນຳເພິ່ນ ຜົວດຽວເມຍດຽວ ບາດນີ້ພາກັນສ້າງກັນສາໃຫ້ຮັ່ງມີດີໄດ້ ລູກເຕັມບ້ານຫຼານເຕັມເຮືອນ. ບ່າວຕ້າກະຫາກຳລັງຮູ້ຊື່ແທ້ເຈົ້າບ່າວເພິ່ນພີ່ນ້ອງເນາະ ຊື່ຈັນວ່າຊັ້ນ ຈັກແຕ່ວ່າບ່າວຕ້ອມ ບ່າວຕ້ອມ. FC ກໍຄືຊິຄຸ້ນຫູຢູ່ດອກເນາະ ວ່າບ່າວຕ້ອມ ບ່າວຕ້າກັບບ່າວຕ້ອມນີ້ກໍເປັນໝູ່ກັນພີ່ນ້ອງເນາະ. ກໍຖາມວ່າສະໜິດບໍ່ພີ່ນ້ອງເນາະ ກໍລຶ້ງກັນເພິ່ນກັບສາວສຸກນີ້ແຫຼະພີ່ນ້ອງເອີຍ ກໍໝູ່ຄູ່ກັນ ຮູ້ກັນຢູ່ພີ່ນ້ອງເນາະ. ໄດ້ກໍເອົາ ໃຫ້ເປັນຜົວຮັ່ງເມຍມີພີ່ນ້ອງເອີຍເນາະ. ຈັ່ງໃດ ລາວວ່າລາວຢູ່ເຮືອນເອື້ອຍໝີວ່າຊັ້ນ ມາແວະໃຫ້ເພິ່ນກ່ອນ. ໂອ້ ລີໂວ ໂອ້ ເຮືອນວ່າ ງາມເນາະ ເຮືອນງາມອີ ເອົາ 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 ງາມກັນບໍ່? ປຶບ ຢູ່ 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 ກຳລັງຊຸມນຸມແດດເນາະ ກຳລັງປີ້ງ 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 ປີ້ງເນາະ. ໂອ້ຍ ໂຊກດີທີ່ບໍ່ທັນໄດ້ກິນເຂົ້າ ດີ ດີ ນັ່ງຈື່ຄືຢູ່ນີ້ ເວົ້າຢູ່ໃນລົດໄດ໋ພີ່ນ້ອງເນາະ ເວົ້ານອກລົດບໍ່ໄດ້ເດ້ ເອົາໃຫ້ເນາະ ຕາຍເດ້ ເວົ້າຫຍອກເວົ້າຫົວກັນດອກພີ່ນ້ອງເນາະ ໝູ່ຄູ່ກັນ. ໄປ ເຈົ້າລົງຈັບກ້ອງນີ້ເຈົ້າ ເຈົ້າເຮັດຄລິບຢູ່ບໍ່? ໂອເຄ ໂອເຄ ເຮັດໄປ ນີ້ເນາະ. ໂອ້ ຢູ່ນີ້ບໍ່ບັດນີ້? ເອົາ ສະບາຍດີ. ສະບາຍດີ ສະບາຍດີ. ໂດຍ ບໍ່ ເພິ່ນຊວນຢູ່ມື້ອື່ນນີ້ ເພິ່ນວ່າໄປວ່າຊັ້ນ ໄປແວະສົ່ງຊອງສາວສຸກ ແລ້ວກໍໄປວັດທັນໃຈ ກໍເລີຍວ່າ ມື້ອື່ນບັດຂຶ້ນຮ້ານບ່າວຈິດ. ໂອ້ ຂຶ້ນຮ້ານໃໝ່ບ່າວຈິດ. ແມ່ນ. ໂອ້ ຫຼືວ່າວັນສຸກວ່າຊວນເພິ່ນໄປນຳກັນບໍ່? ໄປວັດທັນໃຈບໍ່? ແມ່ນ. ວັນສຸກ ວ່າງບໍ່? ດຽວຟັງເບິ່ງເນາະ. ແຕ່ວ່າວ່າງ ວັນທີ 2 ແລ້ວປີໃໝ່ເນາະ ເອົາຕາແຖວຊອງມາແວ່ ແມ່ນ ເຂົາເຈົ້າຝາກເຈົ້າບໍ່? ແມ່ນ ງານຈົບໄປດ້ວຍດີ ແຕ່ວ່າຊອງທະຍອຍມາຊົມຫຼັງວ່າ ອາຈານເນາະ. ແມ່ນ. ຂອບບຸນຂອບຄຸນຫຼາຍໆເດີ ໂດຍ ສາວບຸນ ແລ້ວກະບ່າວຈັນເນາະ ເພິ່ນຝາກຊອງມາໃຫ້ ເພິ່ນບໍ່ໄດ້ມາ ເພິ່ນກະບໍ່ໄດ້ປະບໍ່ໄດ້ຖິ້ມເນາະ ໂດຍ ຝາກຊອງມາໃຫ້ ໃຫ້ບ່າວຕາເອົາມາໃຫ້. ໂດຍ ເພາະວ່າ ໃຫ້ເພິ່ນເຮງໆລວຍໆ ເຮງໆໝານໆ ຫາເງິນຄຳກະຂໍໃຫ້ໂຊກໝານ ລ່ຳລວຍ ລ່ຳລວຍຕະຫຼອດປີຕະຫຼອດໄປເດີ. ໂດຍເນາະ ເພາະວ່າເພິ່ນລະຝາກບອກສາວສຸກແດ່ວ່າຊັ້ນເນາະ ມື້ນັ້ນບັດ ຄືວ່າແຫຼະ ພໍ່ລາວເສຍ ພໍ່ລາວເສຍກໍໄປສົ່ງສະການພໍ່ລາວເດ້ ແລ້ວກໍຍັງບໍ່ເຂົ້າທີ່ບໍ່ເຂົ້າທາງປານໃດມື້ນັ້ນນະ ກໍເລີຍບໍ່ໄດ້ມາລາວວ່ານະ. ທາງນີ້ກໍບໍ່ຄ່ອຍໄດ້ຕິດຕາມເບິ່ງທາງເຟສບຸກຫຍັງປານໃດເລີຍ ຊຸນລະມຸນກຳລັງຕຽມງານ. ຊ່ວງອັນດອງນັ້ນນີ້ ເຈົ້າກໍເຄີຍຜ່ານມາເນາະ. ໂອ້ຍ ຕາຈະໂກດພີ່ນ້ອງເອີຍເນາະ. ແມ່ນ. ເພາະວ່າມັນທຸກຢ່າງຊີ້ນະ ເຮົາເຕັ້ນເຮົາແລ່ນ ເຈົ້າບ່າວກັບເຈົ້າສາວ. ແມ່ນ. ມັນຕ້ອງເປັນຜູ້ເຕັ້ນຕີງເອງ. ແມ່ນ ເພາະວ່າຜູ້ອື່ນເພິ່ນກໍຊ່ອຍເຮົາຢູ່ ແຕ່ວ່າມັນ ແຕ່ເພິ່ນບໍ່ຮູ້ວ່າເຮົາຊິວາງແຜນອອກມາແບບໃດເນາະ. ແມ່ນໆ ກໍເລີຍບໍ່ມີເວລາຊິແຊັດໂອ້ລົມ ຊິແຊັດຄຸຍເລີຍ. ຕອນນັ້ນກໍວ່າຊິແຊັດບອກເບົາຕຽງເພິ່ນລ່ວງໜ້າຢູ່ໃດ ວ່າ ເຂົ້າໃຈຢູ່ພີ່ນ້ອງເນາະ ເພາະວ່າມັນ ງານແຕ່ງ ມັນງານແບບນີ້ນັ້ນ ເຮົາຜູ້ເປັນເຈົ້າພາບນີ້ ເຫັນບໍ່ບັດເຊີນນະ ເຫັນບໍ່ບັດເຊີນຂ້ອຍຈັ່ງຫຼາຍສີ. ເອົາ ແປວ່າມັນໄດ້ຫຼາຍເທື່ອບໍ່? ເອົ້າ ໄປ ເຊີນເຂົ້າໄປນັ່ງທາງໃນກ່ອນ. ເນາະ ເປັນຫຍັງ? ນີ້ຢູ່ແຖວນີ້ກ່ອນກໍໄດ້ ອັນເພງກ່ອນເນາະ ອັນໝູ່ມາຫຼິ້ນນຳ. ເຊີນຜູ້ນີ້ແລ້ວ ບັດມາຄຶດຊວດເມືອຜູ້ນີ້ຊີ້ນະ ກໍເລີຍວ່າຈົດແລ້ວໄປພິມໃໝ່ອີກ. ແມ່ນ ຈົດແລ້ວພິມໃໝ່ອີກ ບັດນີ້ສີຊອງບັດເຊີນບໍ່ຄືກັນນະບັດນີ້. ມັນເບິດ ດຽວສາມສີແລ້ວຊອງບັດເຊີນ. ຂ້ອຍກໍຍັງພິມສອງສາມຄັ້ງຢູ່ ແຕ່ວ່າມັນໄປຊື້ແລ້ວມັນມີ ແບບທີແລກກໍວ່າຊິບໍ່ໄດ້ຮອດບໍ່ໄດ້ເຖິງຫຼາຍ ບັດພໍຄິດໄປຄິດມາເນາະ ແບບວ່າບໍ່ຮອດກໍບໍ່ຄື. ແມ່ນ ເນາະ ແນວນີ້ແລ້ວ ເອົາເດີ ຕອນທຳອິດນີ້ ສາວເມກໍວ່າຊິເອົາແຕ່ທາງສາວເມກໍໄດ້ດອກວ່າ ໝູ່ຂ້ອຍໜ້ອຍໆໜຶ່ງວ່າຫັ້ນນະ. ບັດນີ້ບໍ່ໄດ້ເດ້ ພໍເຮັດ ທາງນັ້ນກໍໝູ່ ທາງນີ້ກໍໝູ່ ເອົາ ບາດຫຼາຍເອງມັນ ຜູ້ນີ້ຈັກຊອງຂອງເຈົ້າ? ບໍ່ຫຼາຍເດ້ 150 160 ໂອ້ ບາດ. ບໍ່ຫຼາຍເດ້ 100 ປາຍເຕີບໜຶ່ງຢູ່. ແມ່ນບໍ່? ຕົ້ນດອກເຈົ້າປະມານຈັກບາດ? ໂອ້ ຫຼາຍເຕີບ ແລ້ວກໍ ເປັນ 200 ກວ່າບໍ່? ກໍຍັງເກັບໄວ້ຢູ່ນະ. ໂອ້ ຍັງເກັບໄວ້ຢູ່ເນາະ. ຍັງເກັບໄວ້ຢູ່ ກໍຖືວ່າຈັດແຈງຢູ່ນີ້ພີ່ນ້ອງເນາະ ມື້ໜ້າ ພໍດີ ພໍໃນນີ້ເລີຍ ໂຕະຕັ້ງໃຫຍ່ ໄປມີລຳວົງຢູ່ຫັ້ນເນາະ. ປັບໃໝ່ ຮຽບຮ້ອຍ. ຂ້ອຍຫັ້ນຖືກມື້ໜາວເນາະ ມັນພໍວິດດອງແລ້ວຮ້ອນແລ້ວ. ແມ່ນ ຮ້ອນຢູ່ມື້ນີ້ ໃຄແນ່ ແຕ່ວ່າຈັດແຈງທັນນຳນີ້ເນາະ. ຮຽບຮ້ອຍພີ່ນ້ອງເອີຍ. ແມ່ນ ຈ້າງຄົນປັບຄົນເຖີກນຳນີ້ກໍແມ່ນງ່າຍເນາະ. ຈ້າງໝູ່ໄດ໋ ອັນຫາໝູ່ ເພິ່ນມີລົດຄູໂບຕ້າ ໄປຫາເພິ່ນມາປັບໃຫ້ ຍ້ອນເພິ່ນແຫຼະ ໃຫ້ແຕ່ຄ່ານ້ຳມັນ. ເນາະ ຊ່ອຍໆກັນ. ບໍ່ຊັ້ນແຫຼະ ຄືເຈົ້າເຫັນຕະກີ້ຫັ້ນແຫຼະ ຮົກແມ່ນບໍ່? ແມ່ນ ຮົກຢູ່ແຖວນີ້ເນາະ ມັນມີສວນມີຫຍັງເດ້. ແມ່ນ ມີຫຍ້າ ຢ້ານງູຫຍັງລອຍ ບັດນີ້ເພິ່ນມາປັບໃຫ້ ພໍດີໄດ້ຍ້າຍໂຕະ ພໍດີພໍເລີຍ 40 ໂຕະ. ດອງເຈົ້າໃຄແນ່ ມັນບໍ່ແມ່ນກາງເວັນພີ່ນ້ອງເນາະ. ມັນອາກາດມື້ນັ້ນກໍຖາມວ່າໜາວບໍ່ ກໍບໍ່ໜາວປານໃດ ເພາະວ່າລົມມື້ນັ້ນ. ມັນກໍ ແຕ່ເປັນໜາວ ໜາວກວ່າມື້ກ່ອນຊິຮອດດອງ. ແມ່ນ ວ່າຊັ້ນຊະ. ຄືມາໜາວໃສ່ດອງເລີຍ ທີແລກກໍກຽມງານວ່າຊິບໍ່ໜາວ ຢາກໃຫ້ບັນຍາກາດທຳມະດາ ໝູ່ມາ ເຮົາບໍ່ໄດ້ກາງເຕັນ ມັນກໍພໍດີຢູ່. ແມ່ນ. ມາແລ້ວຄ່ອຍວ່າໜາວເນາະ. ກັບບັນຍາກາດມັນກໍນີ້ແຫຼະພີ່ນ້ອງເນາະ ຍາມແລງທີ່ມັນກໍໂອເຄຢູ່ ເຮົາກາງເຕັນກາງຫຍັງ ມັນກໍຄ່າໃຊ້ຈ່າຍເຮົາກໍບໍ່ແມ່ນເວົ້າດອກພີ່ນ້ອງເນາະ. ອັນນີ້ກໍເບິດຫຼາຍເຕີບເລີຍເນາະ. ຫຼາຍເຕີບ ຍັງບໍ່ທັນສະຫຼຸບຄັກເດນີ້ ກຳລັງໄລ່ຄ່າວໆ ກະເບິດຫຼາຍເຕີບ. ຢູ່ລະຫວ່າງ ເພື່ອຊິເປັນງານດອງງານໜຶ່ງບໍ່ແມ່ນງ່າຍເດ້ພີ່ນ້ອງເນາະ. ແມ່ນ ມັນຖືກຍຸກທີ່ວ່າເຂົ້າຍາກໝາກແພງເນາະ. ມັນຫຍັງມັນກໍຂຶ້ນໄປແລ້ວ ຂອງຂຶ້ນ. ເບຍລາງໜຶ່ງໄດ້ສະດຽວ 235,000 235,000. ຕອນຊ່ວງດອງເຈົ້າຍັງແສນປາຍ. ແມ່ນ 150,000 ຕິຕອນ 150,000 ເນາະ. 150,000. ແມ່ນເລີຍ ໂອ້ ດົນແລ້ວ ດົນ ເບິ່ງດີກວ່າ. ໃນລຸ້ນລູກລຸ້ນຫຼານລຸ້ນເຫຼນໄປອີກ ພີ່ນ້ອງເນາະ. ແມ່ນ ຍາກ ຍາກ. ເບິດເບຍຢູ່ 44 ລາງ. 44 ລາງ. ງົວຈັກໂຕເກາະ? ງົວໂຕໜຶ່ງ ເຖິກໃຫຍ່ ໂຕລະ 7 ລ້ານ. ແລ້ວກໍມາເອົາຊີ້ນໝູນຳເນາະ. ເອົາຊີ້ນໝູມາເຮັດຂົ້ວນຳ. ທີ່ຈິງເອົາແຕ່ງົວກໍພໍ ແລ້ວບາດນີ້ແມ່ຄົວເພິ່ນເຮັດກິນຫັ້ນນະ ເຮົາກໍຈັດແຈງໃຫ້ເພິ່ນຍັງບໍ່ໂອເຄປານໃດ. ຄືວ່າແຫຼະພີ່ນ້ອງເນາະ ມັນຫຼາຍຄົນເນາະມື້ນະ. ຄືຂ້ອຍເວົ້າແຫຼະ ເຈົ້າພາບນີ້ພີ່ນ້ອງເນາະ ເຈົ້າພາບ ເຈົ້າບ່າວເຈົ້າສາວ ບໍ່ຮູ້ເລີຍເດ້ວ່າເພິ່ນເຮັດແບບໃດໃຫ້ ແລ້ວກໍແບບໃດ ແລ້ວກໍໝູ່ຄູ່ມາແບບໃດ ບໍ່ຮູ້ເລີຍວ່າຕານະ. ກໍເຫັນ ແຕ່ວ່າແບບ ເວົ້າງ່າຍໆ ແບບເຮົາບໍ່ໄດ້ໄປນັ່ງໄປໂອ້ໄປລົມກັນນະ ແບບວ່າເວົ້າແບບຜ່ານໆ. ມັນໄປບໍ່ທົ່ວເຖິງວ່າຊັ້ນຊະ ມັນຫຼາຍໂຕະ ເຮົາກໍຢາກໄປໃຫ້ຄົບທຸກໂຕະ ແຕ່ວ່າມັນໄປບໍ່ທົ່ວບໍ່ເຖິງ ແລ້ວບາດນີ້ກໍຢ້ານທາງແຂກເພິ່ນບໍ່ເຂົ້າໃຈເຮົາຢູ່ ເຮົາກໍຢ້ານເພິ່ນເສຍອົກເສຍໃຈ ກໍມີຫາງສຽງມາອີ່ຫຼີແຫຼະ. ໂດຍ ບໍ່ ສຳລັບ ຂໍໂທດຂໍອະໄພນຳເພິ່ນ. ໂດຍ ສຳລັບບ່າວຕ້ານີ້ເຂົ້າໃຈຢູ່ພີ່ນ້ອງເນາະ ເພາະວ່າກໍ ຖ້າຜູ້ທີ່ເຄີຍຈັດງານລະຊິເຂົ້າໃຈ. ແມ່ນ ຜ່ານຈຸດນີ້ມາກໍໄດ້ 2 ປີ 3 ປີພີ່ນ້ອງເນາະ ຍັງເຂົ້າໃຈຢູ່ຄວາມຮູ້ສຶກນີ້. ແມ່ນ ວ່າກໍເຫັນຢູ່ໝູ່ຄູ່ມາພີ່ນ້ອງເນາະ ບາງຄົນກໍ ເອົ້າ ຜູ້ນີ້ບັດຊວນຖ່າຍຮູບ ຜູ້ນີ້ບັດ ເອົ້າ ນັ້ນ ຜູ້ນີ້ນັ້ນ ຜູ້ນີ້ນີ້ຊີ້ນະ ໂອ້ຍເນາະ ບໍ່ພໍຊິໄດ້ນັ່ງໂອ້ນັ່ງລົມກັນດົນພີ່ນ້ອງເອີຍ. ແມ່ນ ມື້ນັ້ນກໍຄືການໄປໂຕະບ່າວຕ້າກໍໄປໄດ້ແປັບດຽວ ທີ່ຈິງຢາກໄປໂອ້ລົມດົນໆ ມັນ ແຕ່ວ່າຄືວ່າແຫຼະເນາະ ມັນຫຼາຍໂຕະ ເພື່ອເຮົາຊິທັກທາຍຜູ້ນັ້ນທັກທາຍຜູ້ນີ້ ແມ່ນ ຖ່າຍຮູບນຳແຕ່ລະໂຕະ. ບ່າວຕ້າກໍເອົາໄປຟ້ອນຈັກຮອບມື້ນະ? ຮອບໜຶ່ງ ຮອບໜຶ່ງ ຮອບໜຶ່ງເນາະ ໄດ້ແລ້ວນັ້ນກໍໄດ້ ຢືດສຽງຢືດສາຍ. ແມ່ນ ດຽວເພິ່ນຈົດຮອບອອກໃຫ້. ໂດຍ ຢາກໃຫ້ເພິ່ນອອກໄປຟ້ອນຫຼາຍໆຮອບຢູ່ ທາງໂຄສົກກໍຈັດແຈງເພງບໍ່ເປັນວ່າແດ່ນະ. ບໍ່ແມ່ນເມົາແລ້ວບໍ່ ໂຄສົກເພິ່ນກໍໄດ້ວ່າ ໂຄສົກກໍຈັດເພງບໍ່ຢາກຖືກ. ເວົ້າແລ້ວເນາະ ມັນຍາກ ມັນຊຸນລະມຸນໃດ໋ພີ່ນ້ອງ ມັນຮອດມື້ມັນອີ່ຫຼີນັ້ນ. ທາງນີ້ກໍຈົນໜ້າມື້ນັ້ນກັງວົນທັງວັນ FC ຍັງວ່າເລີຍວ່າ ໂອ້ ສາວສຸກຄືບໍ່ຍິ້ມເລີຍ ມີຕຶງຄຽດກັງວົນ. ແມ່ນ ມັນອອກມາທາງສີໜ້າເລີຍ ມີຄວາມຕຶງຄຽດ. ຢ່າວ່າຊັ້ນວ່າຊີ້ດອກ ສາວສຸກຖືກບັງຄັບພຸ້ນລະ ໂອ້ຍເນາະ ຫາວ່າເດີຊັ້ນ. ເພິ່ນວ່າຖືກບັງຄັບ. ໂອ້ ວ່າຈະຊວນບ່າວຕ້າໄປນັ່ງ ໃສ ຢູ່ເທິງແດດເນາະ. ນີ້ນະ ຢູ່ແຖວ ມີສຽງ ນີ້ໆ ແຖວນີ້ກ່ອນກໍໄດ້ເນາະ. FC ເພິ່ນຊິວ່າ ໂອ້ຍ ຢ້ານເມື່ອຍຢືນໄດ໋ ເພິ່ນວ່າ ເອົາຕັ້ງງາມ ໆເນາະ. ເຂົ້າທີ່ເຂົ້າທາງລະບັດນີ້ ໜ້ອຍຊິວ່າຈັ່ງໃດ ຄືພາກັນຢືນຢູ່ແລ້ວເນາະ. ເອົາ ບັດນີ້ກໍພາບ່າວຕ້າເພິ່ນມານັ່ງກ່ອນ ພີ່ນ້ອງເອີຍ ເມື່ອຍຢືນເນາະ. ຊວນເພິ່ນໄປນັ່ງນຳກັນ ບ່າວອາເລັກເພິ່ນມາຫຼິ້ນນຳ. ຜູ້ເພິ່ນມາປັບທີ່ເຈົ້ານີ້ບໍ່? ຜູ້ມາປັບທີ່. ໄດ້ເນາະ ປັບນາເຈົ້າກວ້າງໆນັ້ນເທົ່າໃດເກາະ? ໝູ່ກັນ ເພິ່ນເນັ້ນເອົາແຕ່ຄ່ານ້ຳມົກນ້ຳມັນ ນ້ຳໃຈໜ້ອຍໜຶ່ງ. ໂດຍ ເພິ່ນກະເອີ່ຍມາ 20,000. ໂອເຄຢູ່ພີ່ນ້ອງເນາະ. ນາບ່າວຕ້ານັ້ນ ທໍ່ເຮັດຄັນສາມຄັນ ເພິ່ນກໍຢາກໄດ້ 20,000 ເປັນຄຳ ເພື່ອຊິຫາໄດ້ ຈັ່ງວ່າເຮັດຢູທູບກໍ ໂອ້ຍ ດູແຕ່ໄທໄປ ເມື່ອຍແລ້ວບ່າວຕ້ານະ. ແມ່ນ ຄືໜຸ່ມນ້ອຍກໍຍັງໄປໄທແລ້ວ. ທຳງານໄທເລີຍໄດ໋. ຄືວ່າເຫັນຂຶ້ນເຄື່ອງບິນຂີ່ໄປໄທແມ່ນບໍ່? ບ່າວຕ້າຍັງບໍ່ໄດ້ເບິ່ງຄລິບຊຸດໄດ້ນະ. ໄປທຳງານໄທແລ້ວ. ໂຕກຽວເດ້ຊະ? ໂຕກຽວກໍບໍ່ໄດ້ໄປ ຢູ່ບ້ານ. ຂາດມືກ້ອງແລ້ວເພິ່ນເນາະ. ທູໆໄທໆໄປນຳກັນກັບໂຕກຽວ. ທາງນີ້ກໍພໍດີແຕ່ງງານແລ້ວກໍບ່າວຕ້ອມແຫຼະຊິມາຊ່ອຍເຫື່ອແຮງ. ແລ້ວກໍເຮົາກໍ ແມ່ນ ຕິດຕາມໃຫ້ເບິ່ງໃຫ້ແຫຼະພີ່ນ້ອງເນາະ. ຊີວິດປະຈຳວັນເຮົາພີ່ນ້ອງເອີຍ ມັນຈັກຊິໄປຖ່າຍ ຈັກຊິເຮັດແບບໃດຊີ້ນະ. ຄືເຂົາສາວສຸກເພິ່ນບັດແຮ່ງເຄີຍຖ່າຍແບບຊີ້ນະ ມັນອາໄສ FC ແລະ ຊັບພອດໃຫ້ແດ່. ແມ່ນ ແລ້ວກໍຝາກພີ່ນ້ອງ FC ເປັນກຳລັງໃຈໃຫ້. ໂດຍ ໂດຍ ກໍຄືເຮົາມີຄອບມີຄົວແລ້ວບາດນີ້ເນາະພີ່ນ້ອງເນາະ ມັນກໍບໍ່ຄືເປັນສາວປານໃດແລ້ວເນາະ ສາວສຸກເນາະ. ການໄປການມາບາດນີ້ ການໄປການມາ ການຖ່າຍຄຸມຖ່າຍຄລິບພີ່ນ້ອງເນາະ ມັນກະ ໄດ້ປ່ຽນແປງໄປ. ແມ່ນ ມັນກະ ມັນຊິໃຫ້ມັນຄືເກົ່າຄືເດີມກໍບໍ່ຢາກຄືໄດ໋ພີ່ນ້ອງເນາະ. ແມ່ນ ແຕ່ກໍດີໃຈທີ່ພີ່ນ້ອງ FC ເພິ່ນນັ້ນເຂົ້າໃຈ ແລ້ວກໍອວຍພອນມາຫຼາຍໆ. ໂດຍ ໂດຍ ງານແຕ່ງ ກໍເບິ່ງຢູ່ພີ່ນ້ອງເນາະ. ເຫັນມິ້ນດຽວແຫຼະພີ່ນ້ອງເນາະ ວ່າສາວສຸກຖືກບັງຄັບ ຂ້ອຍເລີຍ ໂອ້ຍ ຢາກຫົວຢູ່ ຢູ່ທາງການຄລິບເຈົ້າບໍ່? ແມ່ນ ຢູ່ທາງຄລິບບ່າວຕ້າພີ່ນ້ອງເນາະ. ໂອ້ຍ ຄືໜ້າຫຍຸ້ງແທ້ເນາະວ່າຊັ້ນ. ໂອ້ຍ ບວກກັບ ເມື່ອຍເບິດມື້ເນາະ. ສາວສຸກເອົາຊ່າງແຕ່ງໜ້າທີ່ຫາກະຈົບຄອດ. ແລ້ວບັດນີ້ເພິ່ນແຕ່ງໜ້າອອກມາແລ້ວ ເຮັດໃຫ້ແບບຫາງຕາຍາວແດ່ ແລ້ວກະເຮັດໃຫ້ແບບໜ້າມັນມີຄວາມເຂັ້ມແດ່ ເປັນຄົນໜ້າຄຶ້ມໄປອີກ ໜ້າດຸໄປອີກຫັ້ນນະ. ບ່າວຕ້າບໍ່ໄດ້ທັນຮອດສັງເກດຊ້ຳພີ່ນ້ອງເນາະ. ແມ່ນ ສັງເກດຕົວເອງໃນຄລິບໄດ໋. ພີ່ນ້ອງ FC ເມັ້ນເຂົ້າມາ ສາວສຸກມາຍິ້ມ. ທີ່ຈິງທີ່ບໍ່ຍິ້ມນີ້ກໍຄືມັນມີຄວາມກັງວົນເລື່ອງແຂກ. ແຂກກຳລັງຫຼັ່ງມາຫຼັ່ງມາ ແລ້ວແນມຫາຄົນຊິໄປເສີບ ແນມຫາພີ່ນ້ອງ ເພິ່ນຊິເຫັນຢູ່ບໍ່ ເພິ່ນຊິເບິ່ງຢູ່ບໍ່ ປະມານນີ້. ເຮົາຢ້ານແຂກແບບຄອງຄອຍຫັ້ນນະ ພີ່ນ້ອງ. ຖ້າຈະໃຫ້ເຈົ້າສາວເຕັ້ນແລ່ນເອງ ເຈົ້າບ່າວເຈົ້າສາວ ມັນບໍ່ໄດ້ເດ້ພີ່ນ້ອງເນາະ. ແມ່ນ ມັນບໍ່ແມ່ນ ບໍ່ແມ່ນ. ກໍເລີຍໄດ້ແຕ່ຄອຍເບິ່ງ ແລ້ວກະອາໄສກະຊິບພີ່ກະຊິບນ້ອງກະຊິບ ຫຼາຍໆເຮົານີ້ແຫຼະ. ແຕ່ຍັງວ່າຖ້າງານແບບນີ້ນະ ນີ້ແຫຼະເພິ່ນວ່າເນາະ ອາໄສພີ່ອາໄສນ້ອງອີ່ຫຼີໃດ໋ພີ່ນ້ອງ. ເຮົາຊິເອົາແຕ່ໂຕເຮົາເອງເນາະ ໄປຫາໂຕະນີ້ ໄປເສີບໂຕະນັ້ນ ເອົາແນວນັ້ນອັນນີ້ໄປໃຫ້ ບໍ່ທົ່ວບໍ່ເຖິງອີ່ຫຼີ. ບ່າວຕ້ານີ້ເຂົ້າໃຈສຸດໆເລີຍແຫຼະ ພີ່ນ້ອງເຂົ້າໃຈສາວສຸກ. ເອົາເນາະ ເພາະວ່າກໍຜ່ານມາໃໝ່ໆຄືກັນພີ່ນ້ອງເນາະ. ແມ່ນ ເອົາ ໂອ້ ແນມເຫັນຢູ່ແບບ ໂອ້ ຜູ້ນັ້ນຜູ້ນີ້ ແຕ່ວ່າເຮົາບໍ່ສາມາດຊິໄປຫາຕັກນັ້ນຕັກນີ້ໄປໃຫ້ໄດ້ພີ່ນ້ອງເນາະ. ຄືເຮົາຕຽມໄດ້ແຕ່ກ່ອນຊິຮອດງານ ຄືມື້ງານດອງນີ້ຄືແລ້ວແລ້ວບາດນີ້. ແມ່ນ ບໍ່ເຮັດຫຍັງແລ້ວ ຄືໂຕະຕັ່ງພີ່ນ້ອງຈັດໃຫ້ເລີຍ ຂອງກິນຈັດຂຶ້ນເລີຍ ເຮົານີ້ບໍ່ໄດ້ໄປເບິ່ງເລີຍ. ໂດຍ ຄືຊ່ວງດອງຊຸມຂ້ອຍນະ 3 ມື້ຄັກແນ່ໄດ໋ ກຽມເຄື່ອງ ພີ່ນ້ອງມາຊ່ອຍກຽມເຄື່ອງກຽມຫຍັງ. 3 ມື້ເນາະ. 3 ມື້. ຂ້ອຍນີ້ພີ່ນ້ອງມາກະທັນຫັນ ມາແບບຈໍເລີຍ ມາແລ່ນທີ 25 ທີ 26 ແມ່ນມື້ດອງ. ບາດນີ້ຂອງກິນກະເຮັດໄດ້ ບາດນີ້ຕຽມເກືອບບໍ່ທັນ. ແມ່ນ ເຫັນບໍ່ເນາະ ມັນຫຍັງກໍຄືກັນ ເພາະວ່າທຸກສິ່ງທຸກຢ່າງເຮົາຕ້ອງໄດ້ຕຽມ ໄດ້ແພັກ ໄດ້ຫຍັງໄວ້ຊີ້ນະ. ແມ່ນ ເປັນກັບເຂົ້າກັບນ້ຳ ເຮົາຕ້ອງໄດ້ຈົກ ໄດ້ແພັກ ໄດ້ຊີນ ພີ່ນ້ອງເນາະ ມັນຊ້າເດ້ ມັນຕ້ອງຫຼາຍຄົນຊ່ອຍກັນ. ຄືໂຕໃດທີ່ຂ້ອຍພໍຕຽມໄດ້ຫາ ຂ້ອຍແພັກໄວ້ເບິດ ຖ້ວຍຈານ ຜ້ານອງແພັກ ໂດຍ ທິຊຊູທິຊຫຍັງແພັກ ເຄື່ອງປຸງເຄື່ອງຫຍັງຊື້ມາເບິດ. ງົວໄປສັ່ງມາເບິດ ເອົາມາເປັນໂຕທີ່ເຂົາເຈົ້າຄົວໃຫ້ເລີຍ. ໂອ້ ສັ່ງເອົາເປັນໂຕເລີຍບໍ່? ແມ່ນ. ມັນຍັງສະດວກຫັ້ນນະ ເອົາໃນບ້ານນີ້ແຫຼະ ເຂົາເຈົ້າຂາຍໂຕລະ 7 ລ້ານ. ແລ້ວໃຫ້ ຄ່າຄົວ 3 ແສນ. ໂອ້ ເປັນ 7 ລ້ານ 3 ຍົກມາເລີຍ ສັບກະດູກໃຫ້ພ້ອມອົບ. ໂອ້ ແລ້ວທຸກຢ່າງເຂົາຈັດການໃຫ້ເບັດເສັດ. ແມ່ນ ເບັດເສັດ. ສຸດແຕ່ແບບຢາກໃຫ້ອັນພີ່ນ້ອງອັນເພິ່ນບໍ່ຫຍຸ້ງຍາກຫຼາຍ. ໂດຍ ໂດຍ. ບໍ່ທ່ອງບໍ່ທັນຄືເກົ່າ. ແມ່ຄົວຈ້າງມາສອງຄົນ ໃຫ້ເພິ່ນມາປຸງອາຫານ ແລ້ວພີ່ນ້ອງເປັນລູກມື. ໂດຍ ໂດຍ. ແລ້ວກໍຫາເດັກນ້ອຍໃນບ້ານເພິ່ນມາອີກສາມຄົນ ມາຊ່ອຍເນາະ. ມາຊ່ອຍ. ມື້ຕໍ່ມາເພິ່ນກໍມາລ້າງຖ້ວຍໃຫ້. ແຕ່ວ່າພີ່ນ້ອງຢູ່ໄກ ຈັກຊິວ່າຈັ່ງໃດ ພີ່ນ້ອງເອີຍ ເພາະວ່າຍາດພີ່ນ້ອງ ຄືເຈົ້າທາງທ່າແຂກພຸ້ນເນາະ ເພື່ອຊິມາເຕົ້າມາໂຮມກັນ. ຖ້າວ່າພີ່ນ້ອງຢູ່ໃກ້ນີ້ມັນກະຊິສະບາຍກວ່ານີ້. ນີ້ກະຊິໄດ້ເວລາຕຽມຄັກກວ່ານີ້. ອັນນີ້ກໍໄດ້ພີ່ນ້ອງທັງເມຍ ຕອນບ່າວຕ້າກັບພີ່ນ້ອງເນາະ ເພາະວ່າເພິ່ນຢູ່ຄົນໃນບ້ານແລ້ວເດ້ ມາຊ່ອຍກັນ ໄຄແດ່ ໄວຢູ່ພີ່ນ້ອງເນາະ. ແຕ່ຫັ້ນກໍຍັງບໍ່ຮູ້ວ່າຈັ່ງໃດນະ ຄືເຈົ້າຂອງນີ້ບໍ່ໄດ້ມີເວລາຮອດຖ່າຍຄລິບພີ່ນ້ອງເນາະ ນອກຈາກໝູ່ຖ່າຍໃຫ້ ມື້ນັ້ນນະບໍ່ຈິດພີ່ນ້ອງເນາະ ຖ່າຍໃຫ້. ຄືຕອນດອງບ່າວຕ້ານີ້ເຫັນຊ່ອງອື່ນລົງລັວໆແລ້ວ ແມ່ນ ບ່າວຕ້າຍັງບໍ່ເຫັນຄລິບ ກໍຄືຂ້ອຍນີ້ແຫຼະ. ແມ່ນ ພຸ້ນແຫຼະ ມັນຈົນແລ້ວຈົນທົ່ວພຸ້ນແຫຼະ ລົງຄລິບຫຍັງ ຄລິບກໍຝາກບ່າວຈິດຕອນນັ້ນເນາະ ເອົາ ຈັດການໃຫ້ໂລດເດີ ຕົວໃດມັນນີ້ກໍຖ່າຍໃຫ້ໂລດ ຝາກເພິ່ນຈັດການໃຫ້ຕອນນັ້ນ. ດີແຕ່ວ່າຍັງໄດ້ຄລິບແດ່. ແມ່ນ ຈັ່ງຊັ້ນ ໂອ້ ບໍ່ໄດ້ໃດ ເອົາເນາະ ເຂົ້າພັກຂວັນຊິໄປຈັບຄລິບຖ່າຍ ມັນບໍ່ໄດ້ ບໍ່ຄືພີ່ນ້ອງ. ຄັນເຮົາບໍ່ມີຄລິບຫັ້ນນະ ເຮົາຫັ້ນບໍ່ຮູ້ເລີຍງານເຮົາເປັນແນວໃດ. ແມ່ນ ຕອນຊ່ວງທີ່ເຮົາຈັດງານນະ ມັນບໍ່ເບີ ຈົນເຮົາໄດ້ກັບມາເບິ່ງຄລິບຂອງເຮົາທີ່ຖ່າຍໄວ້ຫັ້ນນະ. ແມ່ນ ຄົນຖ່າຍໃຫ້ ບໍ່ຮູ້ວ່າໃຜມາແດ່ອີກໄດ໋ພີ່ນ້ອງເນາະ ເລື່ອງນັ້ນ ເຫັນແຕ່ວ່າບໍ່ຈື່ພີ່ນ້ອງເນາະ. ຈື່ບໍ່ເບິດ. ແມ່ນ ຈື່ບໍ່ເບິດ ມັນຫຼາຍເດ້ ມັນຫຼາຍຄົນ. ບາງຄົນ ຄົນ 200-300 ຄົນເນາະ. ແມ່ນ ແຕ່ວ່າຄລິບບ່າວຕ້າລົບໄປສອງຄລິບພີ່ນ້ອງເນາະ ຕິດແດງ. ໂອ້ ມັນມີເພງ. ແມ່ນ ມີເພງ. ເພາະວ່າອີ່ຫຼີ ມື້ດອງບ່າວຕ້ານີ້ ເພງລິຂະສິດຮູ້ສຶກວ່າມັນຢາກຫຼາຍ. ແມ່ນ ຫຼາຍ ເຈີ ເພາະວ່າບໍ່ໄດ້ຮ້ອງສົດເດ້. ແມ່ນ ຂ້ອນຂ້າງທີ່ວ່າເພິ່ນເປີດເດ້ເພງ. ຖ່າຍຊ່ວງເປີດເພງ ຟ້ອນຫຍັງ ຟ້ອນນຳ ແຕ່ວ່າເຈົ້າສາວພ້ອມກັນຫັ້ນເດ້. ທີ່ຖ່າຍກໍຕິດລິຂະສິດ ລົບແລ້ວລົບອີກ ລົບໃໝ່. ແມ່ນ ບໍ່ຕ້າຟ້ອນຄລິບໜຶ່ງໂດນອອກໄປແລ້ວເນາະ ແລ້ວກະຕອນນີ້ແຫຼະ ຕອນເປີດງານນີ້ກະມີອີກເດ້ ເພິ່ນເຊີນເຈົ້າພາບທັງສອງຝ່າຍໄປເດ້ ມີອີກພີ່ນ້ອງເນາະ ແລ້ວກະລົບອີກ ເອົາ ຢ່າມັນ ເຮັດໄດ້ຊະ ຖ້າວ່າເຫຼືອງແລ້ວຍັງວ່າ ເຮົາຍື່ນອຸທອນໄປໄດ້ເດ້ ອັນນີ້ມັນແດງພີ່ນ້ອງເນາະ ແດງອັນຕະລາຍ ແກ້ບໍ່ໄດ້ເລີຍ ມັນບໍ່ ຢ້ານມັນມີບັນຫານະ ຄັນໄປຈົ່ງໄວ້ກໍໄດ້ ກົດຄູ່ມື້ນີ້ແຮງໂຫດຢູ່ ທີ່ຈິງຂ້ອຍນີ້ກໍເປັນຄົນທີ່ວ່າມັກເວົ້າ ມັກຫົວ ມັກຍິ້ມ ແລ້ວມື້ດອງຫັ້ນ ມັນເປັນແນວໃດ ແບບມັນຖືເລີຍ ມັນຍິ້ມບໍ່ອອກເລີຍບາງຊ່ວງຄ່ະ ຈົນບາງຊ່ວງຊ່າງພາບຖ່າຍຮູບໃຫ້ຈົນຍິ້ມ ຍ້ອນຄວາມບໍ່ຮູ້ນີ້ແຫຼະ ເຫັນບໍ່ ພີ່ນ້ອງເອີຍເນາະ ຖ້າວ່າເຮົາບໍ່ຜ່ານຈຸດນັ້ນມາ ເຮົາກໍບໍ່ໄດ້ບົດຮຽນ ແລ້ວກໍບໍ່ມີປະສົບການ ຂ້ອຍນີ້ໄດ້ບົດຮຽນຫຼາຍ ເຮົາສອນພື້ນໃຫ້ໝູ່ຟັງນີ້ ກະຢູ່ ແຕ່ວ່າຖ້າເຈີກັບເຈົ້າຂອງແລ້ວຊິຈັກບາດນີ້ ຄືເຈົ້າຊິຈັກແລ້ວບາດນີ້ ຈັກບາດນີ້ພີ່ນ້ອງເນາະ ກໍຍັງຜິດຂັ້ນຜິດຕອນຢູ່ໄດ໋ ຂ້ອຍເອົາມາເຄື່ອງ ແມ່ນ ມັນ ນອນນີ້ກະໃຫ້ຜູ້ໃຫຍ່ເພິ່ນປູໃຫ້ ປູຜົວດຽວເມຍດຽວ ສາມມື້ຈັ່ງເກັບເງິນຄືນ ມັນ ແລ້ວຈັ່ງເອົາອອກສາມມື້ ເພາະວ່າເຈົ້າບ່າວເຈົ້າສາວນີ້ບໍ່ຮູ້ຫຍັງຢູ່ແລ້ວພີ່ນ້ອງເນາະ ເພາະວ່າຜູ້ໃຫຍ່ເພິ່ນຄົນຈັດແຈງໃຫ້ ແຕ່ວ່າຮູ້ແລ້ວຮຽບຮ້ອຍຕິບັດນີ້ເນາະ ຖືວ່າສະຫຼຸບຫົວງົວຫົວຫຍັງເບິດແລ້ວຕິ ແມ່ນ ເຂົ້າໄປກິນ ກຳລັງຕົ້ມ ເອີຍ ເນາະ ມື້ນີ້ກໍພໍດີແລ້ວພີ່ນ້ອງເນາະ ວັນທີ 31 ພີ່ນ້ອງເນາະ ວັນທີ 31 ເຂົ້າດາວ ເຖົ້າໄປອີກປີແລ້ວພີ່ນ້ອງເອີຍເນາະ ປີນີ້ວ່າຈະຈັກປີແລ້ວ ຖ້າໄລ່ຕາມອັນນີ້ມັນກໍ ຫ້ວຍ 27 28 ແລ້ວເນາະ 27 28 ກໍຊິເຂົ້າ 27 ເຂົ້າເກົ້າ ກໍສ່ຳກັນລະວ່າ ສາວສຸກເບິ່ງເດີ ເຈົ້າເກີດເທົ່າໃດເກາະ? ຂ້ອຍນັ້ນ 99 99 ແມ່ນ ສ່ຳກັນ ສ່ຳກັນ ແຕ່ວ່າເປັນຄົນລະເດືອນພີ່ນ້ອງເນາະ ເດືອນໃດກໍເຈົ້າ? ເດືອນໜຶ່ງ ອໍ ມື້ອື່ນນີ້ແຫຼະ ເກີດກ່ອນຂ້ອຍ ແມ່ນ ເດືອນໜຶ່ງ ວັນທີ 1 ເລີຍໄດ໋ພີ່ນ້ອງເນາະ ຂ້ອຍເກີດເດືອນແປດ ລື່ນເດືອນວ່າ ພີ່ນ້ອງເນາະ ມານັ່ງເວົ້າກັນ ເຫັນຄລິບຕັດພີ່ນ້ອງເອີຍເນາະ 25 ນາທີ ຍາວ ຄລິບຕັດ ແມ່ນ ອີແລ້ວຊ່ຳໄດ້ເວົ້າແຫຼະ ມັນຍາວພີ່ນ້ອງເນາະ ຖ້າຊິໄປຖາມເບິດທຸກສິ່ງທຸກຢ່າງນີ້ເປັນຊົ່ວໂມງພີ່ນ້ອງເອີຍ ແມ່ນແຫຼະ ແຕ່ວ່າສະຫຼຸບແລ້ວກໍສະຫຼຸບຄ່າວໆເນາະ ເບິດໄປຢູ່ 50 ກວ່າລ້ານບໍ່ເຈົ້າ? ແມ່ນ 50 ກວ່າລ້ານ ປະມານນັ້ນ ເກືອບ ແຕ່ຍັງ ເກືອບແສນເດ້ເນາະ ເກືອບແສນ ແຕ່ຍັງບໍ່ທັນໄດ້ມາຫັກລົບເບິ່ງຄັກແນ່ ກຳລັງແບບລວບລວມ ເອົາ ແລ້ວກໍຊິຖາມຄືນອີກເທື່ອໜຶ່ງກ່ອນພີ່ນ້ອງເນາະ ບາງຄົນນັ້ນເພິ່ນກໍຍັງເບິ່ງບໍ່ສຸດບໍ່ສວຍນະ ຍັງເບິ່ງບໍ່ຈັກ ຄ່າດອງສາວສຸກເທົ່າໃດວ່າຊັ້ນເນາະ ຄ່າດອງເຈົ້າເທົ່າໃດ? ກໍບໍ່ແພງພີ່ນ້ອງເອີຍ ຄ່າດອງຫາເອົາຕາມຄວາມເໝາະສົມທາງນັ້ນ ໂດຍ ທາງນີ້ກໍບໍ່ໄດ້ຄິດຫຍັງຫຼາຍ ໂດຍ ເອົາຕາມແມ່ເພິ່ນໂອເຄແນ່ ກໍ 25 ລ້ານ ຄຳບາດໜຶ່ງ ໂດຍ ໂດຍ ແມ່ນ ຍຸກນີ້ຄຳນີ້ມັນກວ່າຮອດຄ່າດອງພຸ້ນພີ່ນ້ອງເອີຍ ມີຄຳ ຢູ່ລາວເຮົາ 68,000 69,000 ເນາະ ແມ່ນ ໄລ່ເປັນເງິນກີບກໍບໍ່ແມ່ນ ຕີລາວໆເກືອບ 40 ລ້ານພຸ້ນຈັກ 45 46 ພຸ້ນພີ່ນ້ອງເນາະ ມື້ກ່ອນ 47 ມື້ນີ້ລົງ 45 ຄຳຂຶ້ນລົງ ຂຶ້ນລົງ ບໍ່ຕ້ອງຫ່ວງເລີຍພີ່ນ້ອງເນາະ ເລື່ອງຄ່າດອງນັ້ນ ຄຳນີ້ກໍຈຸກໆແລ້ວນະ ບໍ່ຕ້າຄຳ 2 ບາດ ແຕ່ວ່າໃຫ້ບາດໜຶ່ງ ນັ້ນກໍຄືກັນນັ້ນແຫຼະພີ່ນ້ອງເນາະ ແຕ່ວ່າຊ່ວງນັ້ນຍັງດີເດ້ ຄຳ 15 ລ້ານ ຄຳບາດ 15 ລ້ານ ຊ່ວງບໍ່ຕ້າ ແມ່ນ ຊ່ວງສາວສຸກນີ້ຄຳບາດລະ ມັນຂຶ້ນມາສອງເທົ່າເນາະ ແມ່ນ ຂຶ້ນສອງເທົ່າ ບາດໜຶ່ງຂອງສາວສຸກນັ້ນ ເຫຼືອໆຂອງບໍ່ຕ້ານະພີ່ນ້ອງເນາະ 2 ບາດ 2 ບາດ 2 ບາດ ຍຸກບໍ່ຕ້າແຕ່ງສາວເມນີ້ ມີແຕ່ 30 ລ້ານແມ່ນບໍ່ 2 ບາດ ຍຸກສາວສຸກບາດດຽວ ເກີນ ຍຸກສາວສຸກນີ້ ຄັນໄປຊື້ຄຳຍຸກບໍ່ຕ້າໄດ້ 3 ບາດ ແມ່ນ ດຽວນີ້ມາຊື້ໄດ້ບາດດຽວເນາະ ແມ່ນ ໄດ້ຊື້ໄດ້ບາດດຽວພີ່ນ້ອງເນາະ ແນວນີ້ແຫຼະ ມັນຍັງ ມັນກະ ໂອ້ຍ ຈັ່ງວ່າ ໜັກໜາໄປເລີຍ ແມ່ນເນາະ ເບິ່ງເພິ່ນເບິ່ງໂຕຫັ້ນແຫຼະພີ່ນ້ອງເນາະ ແມ່ນ ເຮົາເວົ້າໂພດເວົ້າໂພຫຼາຍບັດຄືໂພດພີ່ນ້ອງເອີຍ ແມ່ນ ເພາະວ່າຄືເຈົ້າເຂົ້າພ້ອມເບິດບໍ່? ກະເຂົ້າພ້ອມເກືອບເບິດເລີຍນະ ເພິ່ນກໍໃຫ້ງົວນຳ ງົວນຳໂຕໜຶ່ງ ຄ້າງໄວ້ໂຕໜຶ່ງ ງົວໄວ້ ງົວເຈົ້າບ່າວ ໂດຍ ໂດຍ ເອົາໄວ້ແບບລ້ຽງເນາະ ພີ່ນ້ອງເນາະ ບາງຄົນກໍເອົາໄວ້ລ້ຽງໄວ້ຫຍັງນັ້ນແຫຼະ ໂຕໜຶ່ງກໍເອົາໄວ້ ຄືວ່າເອົາມາເຮັດດອງກັບໂຕໜຶ່ງ ໂດຍ 7 ລ້ານ 3 ໂຕລະ 11,000. ໂດຍ ກໍຖືວ່າ ໂອ້ ເຕັມເທິກໃຫຍ່ ກໍກິນອີ່ມກິນຟຣີເບິດສູ່ຜູ້ສູ່ຄົນຢູ່ພີ່ນ້ອງເນາະ. ມື້ນັ້ນກໍເປັນເຄື່ອງດື່ມຂອງຫຍັງກໍເອື້ອຍເພິ່ນ ບັດຊິເມືອກໍຍົກມາເປັນລາງພຸ້ນພີ່ນ້ອງເອີຍ. ຄິດຢູ່ວ່າມື້ນັ້ນໃຜເດ້ໄປຮັບອັນທາງໂຕບ່າວຕານີ້ເນາະ. ບ່າວຕາກໍຈຳຊື່ເອື້ອຍລາວບໍ່ໄດ້ເດ້ ແຕ່ລາວຢູ່ໃນຄລິບຫັ້ນແຫຼະເນາະ ລາວຍ່າງໄປທັກທາຍຢູ່. ລາວ ໂອ້ຍ ບໍ່ໄຫວດອກ ວ່າລົບເບິດລາງນີ້ກໍເຊແລ້ວວ່າ. ບ່າວຕຽງບໍ່ໄດ້ມາພ້ອມບ່າວຕາເນາະພີ່ນ້ອງ. ລາວມາລອບເວັນບໍ່? ລາວມາລອບເວັນ. 5 ໂມງເຄິ່ງ ເກືອບເຂົ້າ 6 ໂມງ. ມື້ນັ້ນຄືວ່າຖືກກັບນ້ອງອັນນັ້ນ ລາວບໍ່ສະບາຍບໍ່? ລູກລາວ ລູກກົກລາວບໍ່? ອັນນ້ອງ ຫຼືວ່າລູກຫຼ້າບໍ່? ປ່ຽນມາເປັນລູກກົກນີ້ເດ້. ເຫັນລາວພາໄປໂຮງໝໍໃດ ຫຼັງຈາກທີ່ວ່າພາເຈົ້ານີ້ນະ ກໍເລີຍເນາະ ອ້າຍເພິ່ນ ເພິ່ນກໍບອກຢູ່ຕອນຊິກັບວ່າ ອ້າຍມີວຽກດ່ວນ ພາລູກເຮົາໄປຫາໝໍເດີ. ເນາະ ຄືເວົ້າແຫຼະພີ່ນ້ອງເນາະ. ກໍຊິໄດ້ອອກໄປຟ້ອນລຳນຳກັນ. ໂດຍ ບອກເພິ່ນຢູ່ຕອນເພິ່ນມາແລງໆ ເຂົາເມືອໄດ້ອ້າຍເອີຍ ອອກໄປຟ້ອນລຳນຳກັນ. ເພິ່ນຟ້າວໄປຟ້າວມາພີ່ນ້ອງເນາະ. ເອົາ ບໍ່ຕິບໍ່ວ່າກັນ. ບັດນີ້ກໍຖືວ່າໃຫ້ມັນມີເທື່ອດຽວນີ້ເດ້ເຮີ້ຍເນາະ ຊິມີຫຼາຍຮອບເດ້. ແມ່ນແຫຼະພີ່ນ້ອງ. ໂອ້ ບໍ່ໄຫວ ເທື່ອດຽວນີ້ກໍຍັງແບບພໍແຮງແລ້ວ. ແມ່ນ ແຕ່ງງານນີ້ບໍ່ຢາກ ບໍ່ມັກປານໃດເດ້ ຟ້ອນລຳວົງຫຼາຍເທື່ອນີ້ເນາະ. ແມ່ນ ຟ້ອນຢ່າງອື່ນໄຄເດ້ ຟ້ອນແຕ່ງງານນີ້ບໍ່ໄຫວ. ກໍຖືວ່າ ເອົາເນາະ ໄດ້ຮູ້ຈັກລົດຊາດຄູ່ຊີວິດບາດນີ້ເນາະ. ແມ່ນ ຕໍ່ໄປກໍໄດ້ເປັນພໍ່ເປັນແມ່ຄົນພີ່ນ້ອງເອີຍເນາະ. ເລື່ອງຂອງທຳມະຊາດພີ່ນ້ອງ ຫຼີກລ່ຽງບໍ່ໄດ້. ຫຼີກລ່ຽງບໍ່ໄດ້. ແມ່ນ ຫຼີກລ່ຽງບໍ່ໄດ້ເນາະ. ມີເບິດສູ່ຄົນເນາະ ເລື່ອງແບບນີ້ພີ່ນ້ອງເອີຍເນາະ. ແມ່ນ ບໍ່ຕິບໍ່ວ່າກັນ. ທຳມະຊາດເພິ່ນສ້າງມາແບບນີ້ເນາະ. ແມ່ນ ທຳມະຊາດເນາະ ຖືວ່າໃຫ້ເຂົ້າໃຈນຳກັນພີ່ນ້ອງເອີຍ. ຮອດບ້ານຮອດ ແມ່ນ ຮອດບ້ານຮອດຄາວໃຜມັນເນາະ. ຍັງແຕ່ນ້ອງໂຕກຽວເພິ່ນບາດນີ້. ນ້ອງໂຕກຽວ. ເອົາ ລຸ້ນອຶກກະທຶກນຶກນ້ອງ. ດີໄດ໋ ອັນນີ້ກໍໄດ້ ຂໍເນື້ອຄູ່ໄວຫຼືວ່າຊ້າ. ໂດຍ ກໍຟັງເບິ່ງນຳກັນເນາະພີ່ນ້ອງ. ແຕ່ວ່າມືກ້ອງເພິ່ນນີ້ໄປໄທແລ້ວເນາະ. ມືກ້ອງໄປໄທແລ້ວ ໄປເຮັດງານໄປຫຍັງເກາະນ້ອງນ້ອຍ? ໜ້າຈະໄປເຮັດງານກ່ຽວກັບອັນຂາຍຜັກບໍ່ ເພິ່ນໃຫ້ເປັນລາຍວັນ. ມັນກະຊິໄຄກວ່າເຮັດຢູທູບຊ່ວງນີ້. ໂດຍ ມັນບໍ່ພໍກັນໃຊ້ ບໍ່ ແມ່ນ ຈ້າເອີຍ. ຄືເຫັນນັ້ນແຫຼະພີ່ນ້ອງເນາະ. ຖ້າແບບບໍ່ໄດ້ຄລິບລະ 5-6 ພັນຂຶ້ນໄປ ເຕີກັນຫຼາຍຄລິບນີ້ແລ້ວໂລດພີ່ນ້ອງເນາະ. ສົມມຸດວ່າໄດ້ຄລິບລະພັນສອງສາມພັນນີ້ ລົງມື້ລະຄລິບແຮງແລ້ວ. ບາງເທື່ອຍອດວິວກັບອັນໂຄສະນາເນາະ ບໍ່ສະເໝີເນາະ. ຖ້າວ່າຍອດວິວດີ ບາງເທື່ອເພິ່ນບໍ່ໄດ້ເບິ່ງໂຄສະນາໃຫ້ ກະເງິນຂຶ້ນໜ້ອຍ. ແມ່ນ ເນາະ. ບາງເທື່ອຄລິບອັນນ້ອຍໆ ພັດເພິ່ນເບິ່ງໂຄສະນາໃຫ້ຫຼາຍ ກໍເງິນຂຶ້ນ. ແມ່ນ ຊິເປັນແບບນີ້ໄດ໋ ອັນລາຍໄດ້ມັນຂຶ້ນກັບໂຄສະນາພີ່ນ້ອງ. ກັບສັງເກດເບິ່ງແຕ່ລະປີນີ້ ນີ້ເດືອນ 1 ປີໃໝ່ນີ້ ໂຄສະນາຊິຫາຍ. ຊິຫາຍ ເພາະວ່າມັນຊິໄດ້ເຊັນສັນຍາໃໝ່ເດ້. ເອົ້າ ໄດ້ເຊັນສັນຍາໂຄສະນາໃໝ່ ແລ້ວກໍພຸ້ນແຫຼະ ເດືອນ 2 ເດືອນ 3 ກໍຊິເຂົ້າປົກກະຕິນີ້ນະ. ແມ່ນ ຄືແຕ່ລະປີນະ ເວລາແບບຕົກໄປໃສ່ເດືອນ 1 ແລ້ວເງິນນີ້ແທບຊິບໍ່ຂຶ້ນ. ແມ່ນ ມັນ ອືດເລີຍ. ຄືສົມມຸດວ່າເຈົ້າເຊັນລົງໂຄສະນາເນາະ ປີຕໍ່ປີຊີ້ນະ ເບິດປີນີ້ໃໝ່ປຶບ ກໍຈັ່ງຍົກເລີກ ກໍເຊັນສັນຍາໃໝ່ຊີ້ນະ ມັນເຂົ້າຢູ່ ມັນນະບໍ່ຫຼາຍ. ໂດຍ ກະທຸກໆປີນະພີ່ນ້ອງ ສັງເກດເບິ່ງຊ່ວງເດືອນ 1 ນີ້ວິວຂຶ້ນຢູ່ ແຕ່ວ່າໂຄສະນາບໍ່ຢາກເຂົ້າ ພີ່ນ້ອງເນາະ. ໂຄສະນາບໍ່ຢາກເຂົ້າ ເງິນບໍ່ຂຶ້ນເລີຍແຫຼະ. ແມ່ນ ຢາກອືດຢູ່ເນາະ. ແມ່ນ ເອົາ ຖ້າບໍ່ເຊື່ອບ່າວຕ້າກະເຮັດຢູທູບ ລອງສັງເກດເບິ່ງເດີພີ່ນ້ອງເດີເນາະ ວ່າຍອດວິວຊ່ຳນີ້ເຄີຍໄດ້ຊ່ຳໃດຊີ້ນະ. ແມ່ນພີ່ນ້ອງ ມັນຄືຍອດວິວໝື່ນນີ້ຕີເປັນເງິນມາອອກເປັນ 100 ບາດນີ້ກໍຍັງຍາກ. ແມ່ນ ມັນຕີເປັນເງິນຮອດແທບຊິບໍ່ໄດ້ເນາະ. ກໍບໍ່ຂຶ້ນເລີຍນະ ຕ້ອງຫຼາຍຄລິບມາລວມກັນ ຫຼາຍຄລິບ ຈຶ່ງຊິບວກຍອດເງິນຂຶ້ນໄດ້. ເອົາ ພີ່ນ້ອງເນາະ ຈັ່ງຊັ້ນກໍບໍ່ລົບກວນເວລາສາວສຸກເພິ່ນແລ້ວບາດນີ້ເນາະ. ຫ້ວຍ ເກືອບພາດໄປ 30 ກວ່ານາທີແລ້ວເດ້ນີ້. ເວົ້າຫຼາຍຈົນຄໍແຫ້ງເລີຍ. ມີແຕ່ວ່າບັດເຊີນກະມາສົ່ງໃຫ້ທາງເອື້ອຍທາງອ້າຍເພິ່ນຮຽບຮ້ອຍແລ້ວພີ່ນ້ອງເນາະ. ຂອບໃຈເອື້ອຍອ້າຍເພິ່ນຫຼາຍໆເນາະ. ໂດຍ ໂດຍ ໂດຍ. ຂໍໃຫ້ເພິ່ນເຮັງລວຍໆຂຶ້ນກວ່າເກົ່າເດີ. ໂດຍເນາະ. ຍອດວິວຢູທູບກໍຂໍໃຫ້ເຮັງໆປັງໆ. ໂດຍ ລວຍໆປີໃໝ່. ໂດຍເນາະ. ເອົາ ສາທຸພີ່ນ້ອງເອີຍ ໄດ້ມີດີໄດ້ນຳກັນເບິດສູ່ຜູ້ສູ່ຄົນເນາະ ປີໃໝ່ແລ້ວ. ໂດຍ ແມ່ນແລ້ວ. ພີ່ນ້ອງ FC ທີ່ຕິດຕາມຊ່ອງເຮົາກໍຂໍໃຫ້ມີ ຄວາມສຸກກາຍສະບາຍໃຈເນາະ. ໂດຍ ໂດຍ ໝານໄປທ່ຽວທາງໃດກໍຂໍໃຫ້ຕະຫຼອດປອດໄພເດີ. ໂດຍເນາະ ສາທຸ ພີ່ນ້ອງເອີຍ. ສາວສຸກກໍຄືກັນບາດນີ້ເນາະ ໃຫ້ເປັນຜົວຮັ່ງເມຍມີ ພີ່ນ້ອງເອີຍເນາະ ຊ່ອຍກັນສ້າງກັນສາແຫຼະ ເຮັດໄດ້ຊັ້ນ ມີຫຍັງກໍຄອຍອົດຄອຍທົນເອົາກັນນັ້ນແຫຼະ ພີ່ນ້ອງເນາະ ເພາະວ່າມັນໄດ້ຫົວກະທົບເຂົ້າກັນແຫຼະນະ ເວົ້າແບບຄຳໂບຮານເພິ່ນ ເຄີຍແນະນຳແຕ່ກີ້ແຫຼະ ເຈີກັນເທື່ອໃດກໍເວົ້າເລື່ອງແບບວ່າຊິມີຄູ່ຄອງຫຍັງນີ້ ໂອ້ຍ ຕ້ອງແບບ ແມ່ນ ເປັນແບບນັ້ນເປັນແບບນີ້ ມັນບໍ່ຄືຜູ້ບ່າວຜູ້ສາວເດ້ ບັດນີ້ນະ ມັນບໍ່ຄືຜູ້ບ່າວຜູ້ສາວ ເດີ ຕອນນັ້ນເປັນຜົວເປັນເມຍມັນຊິຕ່າງຈາກຫັ້ນຫຼາຍ. ທຸກ ແລະຄຳເວົ້າກໍບໍ່ຄືເກົ່ານະ ພີ່ນ້ອງເນາະ ຄຳເວົ້າຄຳຈາທີ່ເຮົາເຄີຍຢູ່ເຄີຍລົມກັນ ບໍ່ຕ້າຟັນທົງໃຫ້ໂລດເນາະ ບໍ່ເກີນປີໜຶ່ງ ໄວສຸດນີ້ 2-3 ເດືອນກະ ມັນກະຊິມີດອກ ແມ່ນ ແຕ່ວ່າຊິເປັນເບິດສູ່ຄົນບໍ່ກໍບໍ່ຈັກ ຄືເວົ້າແຫຼະ ດອງສາວສຸກຜ່ານມາແລ້ວເນາະ ວັນທີ 26 ດອງເພິ່ນ ແມ່ນ ບໍ່ຕ້ານີ້ ມື້ອື່ນ ມື້ຮືຮອດຂວບແລ້ວນີ້. ອໍ ຂວບຈັກປີ? ເອົາ 3 ປີ ໂອ້ 3 ປີ ພີ່ນ້ອງເນາະ 3 ປີ ເພາະວ່າດອງບໍ່ຕ້ານີ້ ວັນທີ 2 ຕິ ພີ່ນ້ອງເນາະ. ເອີເນາະ ເດືອນ 1 ວັນທີ 2 ແມ່ນ ເດືອນ 1 ວັນທີ 2 ພີ່ນ້ອງເນາະ. ແມ່ນ ເລີຍສະຫຼອງປີໃໝ່ໄປ ແມ່ນ ກໍໄປດອງບ່າວຕ້າ ເພາະວ່າມື້ກຽມງານເລີຍວັນທີ 1 ພີ່ນ້ອງເນາະ ເພາະວ່າມື້ອື່ນນີ້ແຫຼະສາວສຸກເອີຍເນາະ ເພາະວ່າບ່າວຕ້າເວົ້າຢູ່ໃນຄລິບວ່າ ເອີເນາະ ວັນເກີດປີນີ້ໄດ້ເມຍເປັນຂອງຂວັນ ບ່າວຕ້າຈື່ຢູ່ພີ່ນ້ອງເນາະ. ແມ່ນແຫຼະ ໄດ້ເມຍເປັນຂອງຂວັນປີໃໝ່ ຄົບຮອບວັນເກີດແລ້ວກໍຄົບຮອບໄດ້ເມຍພີ່ນ້ອງເນາະ. ຖ້າວ່າວັນສຸກ ຖ້າວ່າວ່າງກໍໄປນຳກັນເນາະ ໄປວັດພີ່ນ້ອງເອີຍເນາະ. ຖ້າວ່າງດຽວຊິແຊັດບອກວ່າ ແມ່ນ ຊວນໄປນຳກັນ ໂດຍ ໂດຍ ໄປ ສະນັ້ນແຫຼະສາວສຸກເນາະ ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ໄປລະ ບາດນີ້ສະບາຍດີເດີພີ່ນ້ອງເດີ ບາຍບາຍ.